ສະບາຍດີ. ມື້ນີ້ເປັນວັນ ພາບບັນຍາກາດຂອງຕອນເຊົ້າເນາະ ຂອງວັນທີ 14 ບໍ່ ມື້ນີ້ເນາະ. ທາງພໍ່ບ້ານພາເລາະລະຊິໄດ້ພາທ່ານຜູ້ຊົມເນາະ ມາຮູ້ຈັກກັບວິຖີຂອງຊາວບ້ານຄົກເຫັດເນາະ ຫຼືວ່າວິຖີຂອງຊາວໝູ່ບ້ານນີ້ລະ ບ້ານຄົກເຫັດ ເພິ່ນວ່າບ້ານຄົກເຫັດ ນາໂດນ ນາໂດນເນາະ ແຕ່ວ່າມັນກໍໄກກັນຢູ່. ວ່າຊິໄປເລາະເກັບພາບບັນຍາກາດ ເພິ່ນເຮັດຈັ່ງໃດເນາະ ແລ້ວໄຮ່ແລ້ວນາລະກຽມຊິກ່ຽວເຂົ້າກ່ຽວປາແລ້ວລະ ເພິ່ນເຮັດແນວໃດຢູ່ເນາະ. ເອົາ ໄປເບິ່ງພ້ອມພໍ່ບ້ານພາເລາະເລີຍເນາະ. ໄດ້ເຂົ້າມາຮອດບ້ານຄົກເຫັດແລ້ວເດີ ຢູ່ໝູ່ບ້ານຂອງບ້ານຄົກເຫັດ ຊື່ບ້ານນະ ຄົກເຫັດນາໂດນ ຖືວ່າເມືອງທ່າແຂກ ແຂວງຄຳມ່ວນເນາະ. ຊິມາເກັບພາບບັນຍາກາດຊຸມຊົນເພິ່ນນະ ແລ້ວໄຮ່ແລ້ວນາລະເພິ່ນເຮັດແນວໃດຢູ່ເນາະ. ໂອ້ ນີ້ເດ້ ເພິ່ນສານເຫຼົ່າຕອກ ສານຫຍັງແມ່? ສະບາຍດີ. ສະບາຍດີ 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 ສະບາຍດີ. ເຈົ້າຊິເຮັດຫຍັງອັນນີ້ຮະ? ເຮັດຄອງນີ້ແຫຼະ ນີ້ຊື້ໝາກຊື້ພູຂຽວ ນີ້ຊະ ບໍ່ເຮັດເພາະບໍ່ມີແນວຊອກແນວຫາ. ໂດຍ ໂດຍ. ອັນນີ້ລະເຮັດງ່າມັນບໍ່ແມ່? ນີ້ຊະ ເຮັດງ່ານີ້ແຫຼະ. ເຮົາສານໜ່ວຍມັນແລ້ວ ລະເຮັດງ່າມັນບັດນີ້ເນາະ. ແມ່ນແຫຼະ. ເຮັດໄປແນວນີ້ນະ. ບໍ່ເຮັດພັດບໍ່ມີລູກມີຜົວ ເຮັດຫາກິນໄປແນວນີ້ແຫຼະ. ໂດຍ ໂດຍ ໂດຍ. ເຮົາເຮັດເປັນ ແລ້ວກໍເປັນອາຊີບເສີມເຮົາຫັ້ນລະເນາະ. ຫັ້ນແຫຼະ ເຮັດກໍພໍແຮງແລ້ວຈັ່ງແລ້ວ. ເປັນທິດສອງທິດພຸ້ນແຫຼະ ຫາກເຮັດ ດີກວ່າບໍ່ເຮັດ. ອັນນັ້ນແມ່ ອັນທັງຈັກຕອກທັງສານນີ້ລະ ມື້ໜຶ່ງນີ້ເຮົາເຮັດໄດ້ຈັກໜ່ວຍ? ບໍ່ໄດ້ເວົ້າເປັນມື້ລະ ເປັນທິດສອງທິດພຸ້ນແຫຼະ ຈຶ່ງເປັນໜ່ວຍຂອງ. ໂອ້ ດົນໄດ໋. ບໍ່ແມ່ນເນາະ ສານມື້ໜຶ່ງລະຊິໄດ້ສອງໜ່ວຍສາມໜ່ວຍ. ໂອ້ຍ ມັນກໍບໍ່ໄດ້ແຫຼະ ຄັນໄດ້ຊ່ຳນັ້ນກໍໂຍ ມັນກໍກວ່າເງິນເດືອນເຂົາແຫຼະ ເວົ້າ. ໂດຍ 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 ໂດຍ. ຕົວບັກຫຼາຍໆໜ່ວຍນີ້ນະ ນີ້ສອງ 10 ໜ່ວຍ. 10 ໜ່ວຍ. ອັນນີ້ມັນກໍສອງທິດພຸ້ນ. 10 ໜ່ວຍນີ້ໄດ໋. ແມ່ນແຫຼະ. ວ້າ ບັດນີ້ຍັງ ຍັງບໍ່ທັນແລ້ວນີ້. ຍັງງ່າມັນອີກບາດນະ. ຍັງງ່າອີກ ກໍມື້ນີ້ບໍ່ແລ້ວນີ້. ໂອ້ ເພື່ອນຍັງເຫຼົ່າຕອກ. ໂດຍ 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 ໂດຍ. ຍັງເຮັດເຫິງ. ເຮັດງ່າ ເຮັດຂອບມັນເນາະ ເຮັດຫູ. ຍັງແລ້ວ ເພື່ອຊິໄດ້ຈຳໜ່າຍອອກເນາະ. 20 ພັນ. ອັນຂາຍໄດ໋ 25 ພັນ. ອັນຂາຍລະແລ້ວໝົດແລ້ວລະ ແລ້ວໝົດລະ 25 ພັນກີບ. ເຂົາມາ ມັນນັ້ນບໍ່ ອັນແມ່ໄປຂາຍບໍ່ ຫຼືວ່າອັນ ເຂົາມາເອົາເອງ. ມັນມີອັນພໍ່ຄ້າແມ່ຄ້າເພິ່ນມາເອົາເອງ. ແມ່ນລະ ວັນທິດລະເຂົາມາເອົາ ວານນີ້ເຂົາກໍມາເອົາ ລະມັນບໍ່ແລ້ວລະໄປຂາຍ. ໂດຍ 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 ເພື່ອວ່າມັນມີຜູ້ຮັບຊື້ຢູ່ ມີຢູ່ ວັນທິດລະມາເອົາໂລດ ຕອນແລງວັນທິດລະເຂົາມາ. ວານມື້ຊືນເຂົາມາເອົາ ເຮົາບໍ່ທັນ. ອັນນີ້ເພິ່ນນັ້ນ ເພິ່ນສັ່ງໃຫ້ສານນ້ອຍຊ່ຳນີ້ບໍ່ ຫຼືວ່າ ນ້ອຍກໍໄດ້ ຫ້າມກໍໄດ້ ບັກໃຫຍ່ໆກໍໄດ້ ເອົາແຕ່ເຮົາຕອກເຖິງ. ອັນນີ້ຕອກເຖິງຊ່ຳນີ້. ຄັນໜ່ວຍໃຫຍ່ເຮົາກໍລາຄາມັນກໍຂຶ້ນເນາະ. ຫັ້ນແຫຼະ ໄມ້ກໍຊື້ ລຳໜຶ່ງ 80 ພັນຫາ. ອັນໄມ້ຫັ້ນນະ. ແມ່ນແຫຼະ. ເຂົາເອົາມາຂາຍ. ຊື້ແຫຼະ. ບໍ່ແມ່ນເນາະ ໄມ້ແມ່ຊື້ເອົານຳ ບໍ່ມີແລ້ວ ບໍ່ມີແນວກໍ່ລະຊື້ແຫຼະ. ອັນນຳມັນໄຮ່ນຳນາເພິ່ນເຈົ້າປູກໄວ້ລະ ບໍ່ມີແຫຼະ ແຕ່ໂພຕະເບເພິ່ນໄປປູກ. ໂອ້ ຊື້ ໄມ້ນີ້ກໍຊື້ ມັນເປັນໄມ້ໄຜ່ບ້ານອັນນີ້ເນາະ. ໄມ້ໄຜ່ບ້ານແຫຼະ ຍາໂກມພຸ້ນລະ ເຂົາເຈົ້າມາຂາຍ. ໂດຍ ໂດຍ ໂດຍ. ບັດຍາໂກມມັນກໍຈະປູກຫຼາຍເດ້ ລະອ້ອມບ້ານເຂົາ. ແມ່ນແຫຼະ ເຂົາເຈົ້າມາປູກບ້ານຍາໂກມພຸ້ນລະ. ເຂົາເຈົ້າມາປູກນະ ລຳໜຶ່ງ 70-80 ລະ 80 ພັນລະ ຊື້. ລະແມ່ ອັນພາດຽວ ອັນສານຂ້ອງສານກະຢ່າງອັນນີ້ຂາຍໄດ້ ເຮັດມາໄດ້ຈັກປີລະ? ໂຍ ເຮັດແຕ່ ບໍ່ແມ່ນເວົ້າດຽວນີ້ ເຮັດແຕ່ນ້ອຍພຸ້ນລະ. ໂອ້ ຫາກເຮັດພໍໄດ້ຢູ່ໄດ້ກິນ ພໍໄດ້ຊື້ປາແດກແປ້ງນົວກິນ. ໂດຍ ໂດຍ ໂດຍ. ໄດ້ສືບ ດີກວ່າບໍ່ເຮັດ. ໄດ້ສືບທອດກັນມາແຕ່ ແຕ່ພໍ່ແຕ່ແມ່ພຸ້ນແຫຼະ ແຕ່ພໍ່ແຕ່ແມ່ພຸ້ນແຫຼະເນາະ. ເຮົາພັດອຶດຢາກ ພໍ່ແມ່ພາເຮັດນີ້ລະເຮັດ. ເຂົາຮ້ອງບ້ານນີ້ລະ ເຂົາຮ້ອງບ້ານນີ້ລະ ບ້ານຈັດສັນ. ແມ່ນລະ ເຮັດໝົດ. ບ້ານນັ້ນ ບ້ານຈັກສານ. ຈັກສານ ບ້ານຜູ້ນີ້ລະ ເຂົາເຈົ້າເຮັດມວຍເຮັດພອຍ ບ້ານຜູ້ນີ້. ບ້ານເຮົາເຮັດຄອງເຮັດກະຫຍັງ. ອັນນັ້ນລູກໄປບ້ານນັ້ນ ບ້ານໄປສັງ ບ້ານໂພນເຍຍໃຫຍ່. ມວຍ. ບ້ານໂພນເຍຍໃຫຍ່ລະເຫັນເຂົາເຈົ້າສານ ມວຍກັບພອຍ. ສານມວຍ. ນັ້ນລະ. ສານໜ່ວຍກັບອັນເຮັດຄອຍ ອັນກ້ານອັນນີ້ນະ ກ້ານຕານ ກ້ານຫຍັງນີ້ນະ. ຫັ້ນແຫຼະ. ບ້ານເຮົານີ້ແຫຼະ ຊຸມຊົນນີ້ແຫຼະ ເຮັດແຕ່ຄ້ອງແຕ່ກະຍັງນີ້ເນາະ. ຄ້ອງກະຍັງກະເຄິງ. ໂອ້ ກະດີກວ່າຢູ່ລາໄດ໋ແມ່ເອີຍ. ໂຍ ກະຈັ່ງລາບໍ່ລາ ເຮັດແນວນີ້ແຫຼະ. 25,000 10 ໜ່ວຍກະໄດ້ 250,000 ໄລ່ສະເລ່ຍແລ້ວ 10 ໜ່ວຍນະກະປະມານໄລ່ ໄລ່ປາແດກແປ້ງນົວກິນ ກໍໄປຫັ້ນໄປນີ້ ກະວຽກງານຜູກເຂົ້າຜູກແຂນກະກຸມຢູ່. ຫາກບໍ່ມີໄດ້ໃສ່ໄຖ່ໃສ່ຖົງໄວ້ຫຼວງຫຼາຍ. ແມ່ນລະ ມັນ ທີ່ຂະໝະຂະຜູກ ເຮັດພໍໄດ້ຊື້ໝາກເຜັດ ປາແດກ ແປ້ງນົວ ຊື້ໝາກຊື້ພູພຸ້ນແຫຼະເນາະແມ່ເນາະ. ແມ່ນແຫຼະ. ແມ່ລະ ແມ່ອາຍຸໄດ້ຈັກປີແລ້ວ? ກໍບໍ່ຈັກໄດ໋ ຄຳໂພະເບະບໍ່ບອກ. ໂອ້ ຕາມເບິ່ງນີ້ຄືຢູ່ ຂ້ອຍຢ້ານ ກໍຢ້ານຫຼາຍໂພດແລ້ວເນາະ. ຢ້ານ 60 ປາຍ 70 ແລ້ວໄດ໋. ນ້ອງຜູ້ເສຍນະ 70 ໄດ໋ ເພິ່ນເສຍປີແລ້ວນີ້. ໂດຍ ໂດຍ ໂດຍ. ນ້ອງຜູ້ທີສອງນະຫາ. ເພິ່ນກໍແກ່ໂພດແລ້ວໄດ໋. ກໍເຮົາຈຶ່ງຖາມເຈົ້າຫັ້ນລະ ຕາເຈົ້າຍັງເຫັນຮຸ່ງຢູ່ ຈັກຕອກນີ້ນະ ນີ້ມັນ ຜູ້ບໍ່ເຫັນຮຸ່ງມັນຈັກບໍ່ໄດ້ແລ້ວ. ເຫັນກໍໄປຊີ້ລະ ໂຕງາມໂຕຂີ້ຮ້າຍ ຫາກເຮັດເຫັນຢູ່ ກໍຈານກະເຄິ່ງກໍໄດ້. ຈັກກໍໃຫ້ມັນສະເໝີກັນໄດ້ເນາະແມ່ເນາະ. ບໍ່ສະເໝີແລ້ວ ໂຕນ້ອຍໂຕໃຫຍ່ ຄຳເຮົາກໍບໍ່ເຫັນຄັກ. ວ່າມັນອ່ອນນະ ຄັນໂຕໜຶ່ງແຂງໂຕໜຶ່ງອ່ອນ ມັນເຮົາສານມັນກໍບໍ່ເຂົ້າກັນແລ້ວເນາະ. ໂອ້ ບາດເຮົາມ້ວນມັນກໍບໍ່ລົງແລ້ວ. ຄືດຽວກັບຄົນເຮົາແລ້ວເນາະ. ໝໍຊື່ກັບໝໍກົດໄປນຳດຽວແລ້ວໄປບໍ່ໄດ້ນະ. ຈັກ ມັນກໍໄປບໍ່ລອດແລ້ວ. ໝໍເລີຍມັກຂີ້ລັກໝູ່ເນາະ. ນັ້ນແຫຼະ ອັນນີ້ຄືດຽວ ຂຶ້ນແຂງກໍໃຫ້ແຂງຄືດຽວແລ້ວ ອ່ອນ ໂດຍ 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 ເຮັດໄປແນວນີ້ແຫຼະ. ດີແລ້ວ ດີແລ້ວ ກໍຄຳວ່າແລ້ວ ກໍມີວຽກເຮັດງານທຳ ໃຄກໍຢູ່ລາ ບາງບ້ານລະກໍບໍ່ມີວຽກເຮັດແມ່ເອີຍ. ເອີຍ ບໍ່ມີກະເຈົ້າ ພະລູກເຕົ້າກະເຈົ້າຫາ ຖ້າກິນແຕ່ນຳລູກນຳເຕົ້າ. ອັນນີ້ເຮົາກໍບໍ່ໄດ້ຖ້າກິນໄປ ພໍໄດ້ຊື້ໝາກຊື້ພູເຮົາເນາະ. ຫັ້ນແຫຼະ. ນັ້ນລະ ເຮົາຢາກຫຍັງກໍຊື້ກິນ ເລັກນ້ອຍພໍໄດ້ກິນ. ຂອບອົກຂອບໃຈແມ່ເອີຍ. ສູ້ໄປ ສູ້ໄປ ສູ້ໄປເພື່ອຊີວິດເນາະແມ່ເນາະ. ເຮັດໄປເພື່ອບໍ່ເຫັນຮຸ່ງເນາະ. ສູ້ໄປເພື່ອຊີວິດ ເພື່ອເຮົາບໍ່ເຫັນຮຸ່ງລະ ຢາ ຊິໄດ້ຊິມີກໍພາລູກພາຫຼານເຮັດ. ຫັ້ນແຫຼະ ເຮົາເຮັດໄປນີ້ລະ ບໍ່ເຫັນຮຸ່ງພຸ້ນລະຈັ່ງຢາ. ເຈົ້າ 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 ເອົາ ຂອບໃຈຫຼາຍໆເດີແມ່ເດີ. ຫັ້ນແຫຼະ. ໄດ້ຈັກເດືອນແລ້ວນີ້ ຜູ້ນ້ອຍນະ? 9 ເດືອນ. ໂອ້ 9 ເດືອນແລ້ວເນາະ. 9 ເດືອນມັນຄືຍັງນ້ອຍຢູ່ຊັ້ນເນາະ. ເອົາ ສະບາຍດີ ສະບາຍດີ. ຊ່າງສານຄ້ອງເນາະ ຊ່າງຈັກສານ. ອັນໂຕນີ້ໃຫຍ່ກວ່າໄດ໋ເນາະ ໃຫຍ່ກວ່າອັນຂອງເຈົ້າ. ໃຫຍ່ກວ່າຂອງຂ້ອຍແຫຼະ ຂອງຂ້ອຍນ້ອຍໆ. ຂອງເຈົ້າລະນ້ອຍກວ່ານີ້. ເຂົາຮ້ອງວ່າຄ້ອງອັນ ຂອງຫ້າມໂຕນີ້. ເຂົາຮ້ອງວ່າຄ້ອງອັນກຸດຈິລໍ ສ່ຳນີ້ນະເນາະ. ຄ້ອງກຸດຈິລໍ. ບໍ່ດີ ໄປຂຸດເອົາແຄ່ນັ້ນ. ສອງ ສີ່ ຫົກ ແປດ 10 ມາເລີຍ. ກະສ່ຳດຽວກັບຂອງເຈົ້າເນາະ ຂອງເຈົ້າກໍຢູ່ຫັ້ນກໍ 10 ເນາະ. ນ້ອຍກໍເປັນ ໃຫຍ່ກໍເປັນວ່າ ຜູ້ໃຫຍ່ກໍສານໄດ້ ຜູ້ນ້ອຍກໍສານເປັນວ່າ. ດີຫຼາຍ ດີຫຼາຍ. ເຈົ້າອັນ ເຈົ້າກໍນີ້ມັນລະອັນ ເຈົ້າກໍໃຊ້ອັນນັ້ນລະເນາະ ເຂົາຮ້ອງແມ່ນພາສາບີບໍ່? ມີບໍ່ບີມັນ ຫຼືວ່າສານລາຍສອງທຳມະດານີ້ບໍ່? ສານລາຍສອງ ມີ ມີບີແຫຼະ. ຕະກີ້ຂ້ອຍກໍເຄີຍສານຢູ່ ແຕ່ສະໄໝຍັງນ້ອຍ ມັນ ພໍ່ແມ່ສານລະໃສ່ບີໄດ້ເນາະ ມັນມີບີເດ້. ຄັນບໍ່ມີບີແລ້ວມັນບໍ່ຢາກເຂົ້າ ເຮົາຈັດນະ. ອັນ ຄັນຕັ້ງສານນະ ມື້ໜຶ່ງໄດ້ຈັກໜ່ວຍນະ? 10 ໜ່ວຍ. ໂອ້ ປາດໂທ້ ຜູ້ເລົ່າກັບ ແຕ່ເກົ່າລະວຽກອັນນີ້ລະວຽກ ເຂົາຮ້ອງວຽກຈັກສານນີ້ລະ ສານຄ້ອງສານກະຢາງນະ ວຽກຜູ້ຊາຍ ແຕ່ເກົ່າຕະກີ້ນີ້ໄດ໋. ຜູ້ຊາຍເຂົາບໍ່ເຮັດແລ້ວ. ບັດຜູ້ຍິງບ້ານເຈົ້າບັດ ວ່າຜູ້ຍິງບ້ານເຈົ້າບັດສານຄ້ອງສານກະຢາງກໍເປັນ ຈະໄດ້ ຄັນໄຖໄຖນາກໍໄດ້ເດ້ເນາະ ຕາເບິ່ງເນາະ. ສະໄໝຄູ່ມື້ນີ້ມັນປ່ຽນແປງໄປແລ້ວ. ເຈົ້າເຮັດແລ້ວໃສ່ຫູໃສ່ງ່າແລ້ວລະ ອັນມີຄົນມາຊື້ບໍ່ ຫຼືເຈົ້າໄປຂາຍເອງ? ມີຄົນມາເອົາ. ເຂົາມາຮັບເອົາ. ບໍ່ ອັນໜ່ວຍສ່ຳນັ້ນນີ້ ສ່ຳໂຕໃຫຍ່ລະໜ່ວຍເທົ່າໃດ? 30. ອີງຕາມຕົວນ້ອຍຕົວໃຫຍ່ເນາະ. ຕົວນ້ອຍຊ່ຳນີ້ລະເທົ່າໃດ 25 ບໍ່ນະ? ຫັ້ນເດ້ ຖ້າ 30 ມັນກໍ 10 ໜ່ວຍກໍ 300,000. ກໍພໍເຮັດຢູ່ ເຮົາບໍ່ໄດ້ໄປຂາຍທຸກຂາຍຍາກເນາະ. ພື້ນທຶນຮອນເຮົາລົງກໍມີແຕ່ຊື້ໄມ້ນີ້ນະ ຊື້ເອົາບໍ່ໄມ້ ຫຼືໄປຕັດເອົາເອງ? ຊື້ເອົາ. ມີຄົນມາເລາະຂາຍຢູ່. ໂອ້ ມາຂາຍ ຊັ້ນກໍໄປຫາຊື້ເອົາ. ເຂົາຊິເອົາໄປຂາຍໃສເດ້ເນາະ ຄັນແມ່ນແຕ່ເຈົ້າຮູ້ລະໄປຕິດຕໍ່ຊື້ເອົາ ອັນເຂົາຊື້ໄມ້ໄຜ່ບ້ານນັ້ນໄປເຮັດຫ້າງເຮືອໄຜ່. ມັນເທົ່າໃດ ຄວາມຍາວມັນ 50 60 ແມັດ ຄວາມຍາວມັນ ຄວາມສູງມັນ 25 ແມັດ ຢູ່ຂອງຫ້ວຍນາງລີ ມັນໃຊ້ຈັກລຳເຈົ້າວ່າ? ຄັນແມ່ນຮູ້ລົດ ໄປເອົານຳເຂົາລົດ. ໂອ້ ຂ້ອຍກໍຮູ້ແລ້ວ ບໍ່ໄດ້ຖາມໃຫ້ ຮູ້ແລ້ວ ຂ້ອຍກໍມື້ເຂົາເຈົ້າເຮັດໂຄງຫ້າງບັ້ງໄຟ ຂ້ອຍກໍໄດ້ໄປຖ່າຍທຳ ໄປເຮັດຊ່ອຍເຂົາເດີ. ນາຍບ້ານເຂົາເວົ້າວ່າ 50 ປາຍແມັດ ທາງຍາວນັ້ນ. ໄລ່ໄປແລ້ວເຮັດແນວໃດ ປ່ອຍໄປເລີຍບໍ່ ຖາມເຂົາ ເຂົາວ່າບໍ່ໄດ້ປ່ອຍໄດ໋ ມັນມີມອບໃຫ້ຈຸ ມັນມີເຮືອແກ່ເດ້ຊະ. ມີເຮືອຈູງເດີ ມອບໃຫ້ພວກນັ້ນ. ເຂົາຊິເອົາໄປຕິດຕໍ່ພວກນັ້ນແຫຼະ ຄັນສົມມຸດວ່າເຂົາຊິເຮັດໄປຊັ້ນມັນຫຼາຍເນາະ. ແມ່ນສອງສາມຄັນລົດເພິ່ນວ່າ ມັນບໍ່ແມ່ນນ້ອຍ. ແມ່ວ່າລາວຊິກິນຂີ້ດິນ ມັນຊິ ດີແຫຼະ ມີວຽກເຮັດງານທຳ. ມີວຽກເຮັດງານທຳ ຢູ່ລ້າໆມັນກໍບໍ່ໄດ້ ເຮົານະ ໄຄກວ່າບ້ານອື່ນເມືອງອື່ນ ເມືອງອື່ນລະບໍ່ໄດ້ເຮັດຫຍັງໃດ. ມັນບໍ່ມີແນວເຮັດ. ອັນນີ້ແຕ່ເຈົ້າລະບໍ່ໄດ້ຢູ່ຊື່ໆ ມີວຽກກໍໄປກ່ຽວເຂົ້າ ກໍໄປກ່ຽວເຂົ້າກ່ອນເນາະ. ມື້ໃດບໍ່ໄດ້ໄປກໍຊານ ມັນເປັນລະ ມັນເປັນ ເຂົາຮ້ອງວ່າເປັນລາຍໄດ້ເສີມ. ຊິວ່າຖືເປັນອາຊີບແທ້ກໍບໍ່ແມ່ນ. ເອົາ ດີລະ ດີລະ ຊົມເຊີຍນຳ. ເອົາ ການມາເກັບພາບບັນຍາກາດເນາະ ຖ່າຍທຳຢູ່ຂອງໝູ່ບ້ານ ບ້ານຄົກເຫັດ ເມືອງທ່າແຂກ ແຂວງຄຳມ່ວນເຮົານີ້ ກະຊິທັງເບິດທັງມວນແຕ່ເຊົ້າເນາະ ຈົນຊິຄ່ຳແລ້ວ ກະຊິພໍປະມານນັ້ນລະ. ຈາກນີ້ໄປ ກໍຂໍອະນຸຍາດນຳບັນດາທ່ານ FC ພາຍໃນ ຫຼື ຕ່າງປະເທດເນາະ ຖ້າຮູ້ເຫັນຄລິບຂອງພໍ່ບ້ານພາເລາະເນາະ ກະລຸນາກົດໄລ ກົດແຊ ກົດກະດິ່ງຕິດຕາມ ເປັນກຳລັງໃຈແດ່ເດີ ຫຼືວ່າຢາກມາລົງທຶນລົງຮອນເຮັດເປັນທຸລະກິດກໍຕິດຕໍ່ມາເດີ ຫຼືຢາກມາຊ່ວຍເຫຼືອອະໄລຕ່າງໆກໍຕິດຕໍ່ມາ ບໍ່ຮູ້ບ້ານກໍຊິພາມາເດີ. ເພິ່ນແຕ່ໃດມາ ເພິ່ນເຮັດແຕ່ມາແຕ່ພຸ້ນລະ ຕັ້ງແຕ່ປູ່ສັງກະສາ ຍ່າສັງກະສີ ແຕ່ກີ້ແຕ່ກ່ອນ ຕິດຕໍ່ມາເລີຍບ້ານເພິ່ນ ຕັ້ງແຕ່ລູກແຕ່ຫຼານມາແລ້ວກໍໄດ້ເຮັດມາແບບນີ້. ນີ້ລະຂອງເພິ່ນນີ້ມີແຕ່ໜ່ວຍງາມໆ ທ່ານຜູ້ຊົມເອີຍ. ເອົາ ຂໍຈົບຄລິບນີ້ພຽງສ່ຳນີ້ເນາະ ໂອກາດໜ້າຈັ່ງຊິພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍບ່ອນ. ຄຳວ່າສະບາຍດີ ສະຫວັດດີ.